ວັນທີ 18 ຕຸລາ 2022 ແມ່ຍິງກອງບັນຊາການ ປກສ ແຂວງຫົວພັນ ໄດ້ຈັດກອງປະຊຸມເຜີຍແຜ່ກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 8 ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ. ເຂົ້າຮ່ວມໂດຍທ່ານພັນໂທ ນາງ ນວນຄຳ ມະນີວົງ ຄະນະບໍລິຫານງານສະຫະພັນແມ່ຍິງແຂວງ, ປະທານຮາກຖານສະຫະພັນແມ່ຍິງກອງບັນຊາການ ປກສ ແຂວງຫົວພັນ, ມີຮອງເລຂາຄະນະຮາກຖານ, ມີຫົວໜ້າຄະນະໜ່ວຍແປດໜ່ວຍ ແລະ ສະມາຊິກແມ່ຍິງພາຍໃນກອງບັນຊາການເຂົ້າຮ່ວມ. ພາຍໃນກອງປະຊຸມໄດ້ຮັບຟັງການເຜີຍແຜ່ກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 8 ໂດຍມີ 11 ໝວດ ແລະ 39 ມາດຕາ. ສະຫະພັນແມ່ຍິງລາວແມ່ນອົງການຈັດຕັ້ງມະຫາຊົນ ໃນລະບອບການເມືອງປະຊາທິປະໄຕປະຊາຊົນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ໂດຍມີເງື່ອນໄຂ ແລະ ມາດຖານເຂົ້າເປັນສະມາຊິກສະຫະພັນແມ່ຍິງລາວ ຕ້ອງແມ່ນແມ່ຍິງທີ່ຖືສັນຊາດລາວ, ອາຍຸ 15 ປີຂຶ້ນໄປ, ມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນລາວ, ຮັກກຽດສັກສີຂອງແມ່ຍິງລາວ, ມີຄຸນສົມບັດສິນທຳປະຕິວັດ, ຫ້າວຫັນ, ດີເດັ່ນໃນຂະບວນການເຄື່ອນໄຫວວຽກງານມະຫາຊົນ ແລະ ວຽກງານຕ່າງໆ. ສະໝັກໃຈເຂົ້າເປັນສະມາຊິກສະຫະພັນແມ່ຍິງ, ເຫັນດີປະຕິບັດຕາມກົດໝາຍ ແລະ ກົດລະບຽບຂອງສະຫະພັນແມ່ຍິງລາວ. ໃນພິທີຍັງໄດ້ຜ່ານບົດສະຫຼຸບ ແລະ ທິດທາງແຜນການປະຈຳປີ 2023 ຂອງຮາກຖານສະຫະພັນແມ່ຍິງ ປກສ ແຂວງຫົວພັນ, ຮັບຟັງແຈ້ງການແນະນຳສະບັບເລກທີ 256/ສຍຂ ຂອງສະຫະພັນແມ່ຍິງແຂວງຫົວພັນ ເລື່ອງການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D 2021 ຫາ 2025 ເພື່ອເຮັດໃຫ້ເນື້ອໃນຄຳຂວັນ ແລະ ຂໍ້ແຂ່ງຂັນ 3D ພົນລະເມືອງດີ, ພັດທະນາດີ, ຄອບຄົວດີ ຖືກຜັນຂະຫຍາຍຢ່າງເປັນຂະບວນຟົດຟື້ນ ແລະ ກວ້າງຂວາງ, ຕິດພັນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ແລະ ກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນຂອງພະແນກການກົມກອງຂອງຕົນ, ຂະບວນການອື່ນໆຂອງພັກລັດ, ອົງການຈັດຕັ້ງມະຫາຊົນຂອງຕົນ ແລະ ຜ່ານຂໍ້ຕົກລົງສະບັບເລກທີ 303/ສຍຂ ລົງວັນທີ 15 ກັນຍາ 2022 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກວດກາສະຫະພັນແມ່ຍິງຂັ້ນຮາກຖານ ແລະ ໜ່ວຍເອກະລາດທີ່ຂຶ້ນກັບສະຫະພັນແມ່ຍິງແຂວງ, ຂໍ້ຕົກລົງສະບັບເລກທີ 77/ສຍຂ ວ່າດ້ວຍການມອບເບີຢັ້ງຢືນສະຫະພັນແມ່ຍິງ 3D ປະຈຳປີ 2021 ຂອງປະທານສະຫະພັນແມ່ຍິງແຂວງຫົວພັນ ໃຫ້ກັບສະຫະພັນແມ່ຍິງ ປກສ ແຂວງ ແລະ ແປດໜ່ວຍທີ່ຂຶ້ນກັບຮາກຖານ ປກສ ແຂວງຫົວພັນ ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປະຈຳປີ 2021 ອີກດ້ວຍ. ຍອມສາລາສີ ເທີດທູນດັ່ງດວງແກ້ວຕາ ພັກເອີຍສຸຂີເທີດນາ ນຳພາຊາດລາວກ້າວໄປ ຈະລຶກບຸນຄຸນ ເທີດທູນພັກຜູ້ນຳພາ ໄດ້ຫຼາຍສິບປີຜ່ານມາ ນຳພາສູ່ຊົນມີໄຊ ເຮົາມີຄວາມສຸກ ພົ້ນທຸກຊີວິດສົດໃສ ພວກເຮົາຈົ່ງຈາລຶກໄວ້ ພັກປະຊາຊົນປະຕິວັດລາວ.